ສະບາຍດີຕອນເຊົ້າໆເນາະທຸກຄົນ. ມື້ນີ້ເຮົາກໍມາປ່ານະ ມາແຕ່ມື້ວານນີ້ ເຮົາກໍໄມ່ໄດ້ເປີດຄລິບເນາະ ວ່າມາເປີດມື້ນີ້. ດຽວນີ້ເຮົາກໍກຳລັງໜຶ້ງເຂົ້ານະ. ດຽວນີ້ກໍເອົາຕາຜ່ານ ເພິ່ນກໍໄປຫາລັດເສົານະ ເພາະຂ້ອຍກໍໄປ ຂ້ອຍກໍເຂົ້າມາໜຶ້ງ ໃຫ້ແມ່ຂ້ອຍ ເຂົ້າຂຶ້ນເລີຍ. ແມ່ຂ້ອຍກໍຈະເທົ່າເຂົ້າແລ້ວມັນ. ເຮົາກະໄປຫາຈິສານນະບັດນີ້ ເຂົ້າສຸກລະ. ດຽວນີ້ກະເຂົາມີຄົນມາຢູ່ນະ ແຖວນີ້ ແຕ່ເຂົາເມືອແລ້ວ. ນ້ຳກະ ນ້ຳຫ້ວຍກະຫຼາຍ. ຫຼາຍເລີຍທຸກຄົນ. ມາຫາສານກັບປ່າສານກະຫົກເຕີມນະ. ເຮົາມານີ້ລະ ໂອ້ ແມ່ຂ້ອຍໄປພຸ້ນ ເອົາພຸ້ນນະແມ່ ເອົາເຮັດຕານ ຢ່າພ້ອມຈິສານນະ ເອົາເຮັດຕານ. ປ່າສານນະ ມີເຫັດເຮົາກໍເອົາເຫັດ ມີສານເອົາສານມາແກງ ມີຫຍັງແກງກໍເອົາ ຈິສານ. ສານເຮົາກະໄດ້ລະ ເຮົາກະຊິໄດ້ເອາະມັນ ເຮົາກະເລາະເມືອຫາແຄມບ່ອນພຸ້ນນະ ແຄມບ່ອນມີຢູ່ ບ່ອນຈິສານກະ ເຮົາກະຊິໄດ້ເລາະເມືອ. ນ້ຳກະໄຫຼລອດພື້ນຢູ່ ໃນຖ້ຳແບບນີ້. ແລ້ວກໍເອົານ້ຳຫຼາຍໄດ້ຢູ່ແຖວນີ້ແຫຼະ. ເຮົາກໍໄປຫາຈິສານຢູ່ແຖວນີ້. ໂອ້ຍ ຢູ່ເທິງນີ້ນ້ຳຫຼາຍມາກ. ເຮົາກະເມືອນະ ມື້ນີ້ ເມືອຫາເຮັດກິນ ສານເຮົາກໍຈິແລ້ວລະ ເຫັດຕັນເຮົາກໍໄດ້ ເມືອເຮັດກິນຖ້າເຂົາ ບາງທີກໍເຂົາ ພໍຂ້ອຍກໍມາແລ້ວນະ ມັນຖ້າຢູ່ບອດພຸ້ນ. ເຫັດຫອຍເລີຍ. ຢາມອງມາກໍໄດ້ປາຫຼາຍເຕີບ. ເຊີມື້ວານນີ້ມອງ ພາກັນມາແຕ່ໃສ? ຫາອັນນະ ຫາເຫັດ ຈີ່ສານ. ໄດ້ບໍ່ສານກະ? ໄດ້. ແກງບໍ່ໃສ່ໄກ່? ແກງຂີ້ໜູ. ຊິເລີໄກ່. ເດ້ ວ່າຊະ ເປົາດຳປົກຢູ່ນະ. ໄກ່ກະພໍ່ຂ້ອຍໄດ້ມານະ ພໍດີເລີຍແກງເຊີສານ ເຊີເຫັດຕັນ. ເດີ ໄດ້ເຫັດຕັນ. ເຫັດຕັນພີ່ເຊີ. ອັນຂ້ອຍທີ່ຫາມາໄດ້ນະ. ຄັບ. ຢູ່ໃນເນາະ. ອໍ ແມ່ນມາເດີມນະ. ແມ່ນມາເດີມເດີ. ເຈົ້າວ່າມາເດີ. ນີ້ນະ ເຫັດຕັນເຮົາກໍເລີອອກຕ່າງຫາກ ເພາະເຮົາຊິໃບສານ. ມາເດີເຮົາກໍເລີອອກຕ່າງຫາກ. ເຫັດຕັນນີ້ຖືມັນນີ້ແກງເຂັ້ມໂບບເຊີກະປູແດງ ແຊບໄດ໋. ເຫັດບົດກໍມີ. ເຫັດບົດອ່ອນກໍມີ. ຄົບສຸດ. ອ້ອມເຊີໄກ່ກັບເຫັດຕັນ ເຊີສານ ເຊີຄົບ. ຄົບສຸດ. ໃບຊະນີ້ ຊິງກະແຫບ. ໃບເຊີໝໍ. ເຫັດຕັນຫຼາຍເຕີບເນາະ. ມັນຕົກແລ້ວມັນບານແລ້ວມັນອ່ອນໄປ. ຈັກເຄີຍແຖມເງິນ. ໄດ້ຖ້ວຍໜຶ່ງ. ໂອ້ຍ ຫັກລະ. ຫັກລະ. ໄດ້ໜຶ່ງຖ້ວຍ. ບໍ່ເຂົ້າໃຈ. ໜຶ່ງຖ້ວຍ ຖ້ວຍໜຶ່ງ. ໄດ້ຖ້ວຍໜຶ່ງ ໄດ້ໜຶ່ງຖ້ວຍ. ສານແບວນີ້ເນາະ ມີແຕ່ດົງນີ້ໃຫຍ່. ມັນຈະຈຸ ຊິຫຼາຍໂພດລະ. ມີແຕ່ດົງນ້ອຍ. ມີແຕ່ດົງກະລິກກິກກ້ອຍ. ໃບເອົານີ້ກະນີ້ນ້ອຍນະ. ໃບດອກໝົດແລ້ວນີ້ ມີກາບມັນຫຼາຍ. ໄດ້ອັນໂທ ກົ້ນຂີ້ຖ້ວຍ. ລົກງ່າຍ ຄົນໄກ່ປ່າ. ສານເຮົາກະໄດ້ແລ້ວລະນະ ໄດ້ເຄິ່ງຖ້ວຍແລ້ວກະ ຖ້ວຍເບີໜຶ່ງຢູ່ເຊີ ອັນເງິນແຂນອີກ ເອົາກະໂບຍມາ ເດີ ໂຄເຊີໄກ່ ເດີແກງເຊີໄກ່. ນີ້ຕາພານກະມາແລ້ວ ຕາພານກະມາລະ. ໄດ້ຫຍັງຕົວໜຶ່ງ ກັບຕາພານສະໝຸນໄພ. ແມ່ຂ້ອຍກະໂຄໄກ່ນະ ເດີແກງເຊີສານ. ມັນນະໄກ່ກັນນະຮະ ນ້ຳມັນກະຫຼາຍອີ່ຫຼີ. ໄດ້ເຂົ້າກິນຫຼາຍໂຕຢູ່. ໄຂ່ມັນບໍ່ນະ? ນ້ຳມັນມັນ ໄຂ່ມັນຄືຕົວຜູ້. ອກ. ໃສ່ເຫັດ ໃສ່ເຫັດຫູໜູນຳ ເຫັດຕັນ ເຫັດບົດອ່ອນໆ. ເຫັດຕ້ອງລ້າງສາມນ້ຳ ເພາະວ່າມັນຮັດຂີ້ດິນ. ເນາະ ເອົາມາໃສ່ນີ້ເດີ ຕັດຂີ້ດິນກ່ອນ. ຂອງຍັນປຸກ ລືມເລາະເຊີ ເກາະປຸກ ໄປເຊີໂຮນແຂວງ. ໝົດແລ້ວບໍ່ເຫັດນັ້ນນະຈ້ອຍ ເທົ່ານັ້ນບໍ່ເຫັດບົດ. ເອົາເກາະລົງພຸ້ນ ເຊີຖ້ວຍສີຊົມພູເບີໜຶ່ງນັ້ນເດ້. ໂອ້ ເຊີ ເນື້ອຂອງແຂວງ ເອົາເຊີ ເຫັດທີ່ເຊີຖ້ວຍໜຶ່ງຕ່າງຫາກເດ້. ເອົາໄປເອົາສະໝໍມານີ້ ມັນພົດແລ້ວ ມາໂບກເດ້ ໂບກລ້າງ. ເຮົາລ້າງແລ້ວລະນະ ສານກັບເຫັດຕັນ ກະເດີກທີ່ເຫັນແລ້ວ ມີໃຫຍ່ເຕີດອກ ຢູ່ເຊີ ເບິ່ງໝໍ້ນີ້ພົດລະນະ. ສຸກ ແມ່ເອົາລົງໄປເລີຍແມ່ນີ້ນະ ພົດແລ້ວ. ເອົານ້ຳໃສ່ບາດນີ້ ນະ ມີ ມັນມີຢູ່ນີ້ ມັນ ເອົາອັນນີ້ລົງບາດນີ້ ເປັນເຫັດກັບສານ ໝາກບວບນຳ ເອົາມັນລົງເລີຍ ລົງນຳຫຼັງນີ້ ມັນເປື່ອຍບໍ່? ໝາກບວບ ໝາກບວບພຸ້ນ ນ້ຳມັນຊິຫຼາຍ. ເຫັດກັບ ເຮົາກະຕຳເຂົ້າເບີເຊີແກງໄກ່ນະ ກັບເຊີສາຍ. ມີແຕ່ນ້ຳມັນທັງໝົດ. ເຊີສານຈະແນວມາ. ຄັນພົດ ເຮົາກະເຊີມາໂບກ ເຊີຄືເຂົ້າເບີແລ້ວນະ ບາດມັນພົດ. ສຸກແລ້ວນະ ແກງໄກ່ເຮົາ ເຊີ ເອີຍ ເຊີສານ ເຊີມາໂບກ ເຊີເຫັດຕັນ. ກິນກ່ອນ ນາຍພານສະໝຸນໄພ ນາຍພານຍັງບໍ່ມາ. ຕັກນ້ຳເຊີ ແກງໄກ່ເຊີສານ. ເອົາເຫັດຕັນອີກບໍ່? ໂກງ ໂກງ ຕັກໃຫ້ກໍໄດ້. ຫ້ອງຄືເປັນແບບນີ້ ຫ້ອງເຢັນແຫຼະ. ດັກເສື້ອຊາຍ ດັກເກົ່າ. ຂອງກິນເຮົາມື້ນີ້ກະມີເທົ່າແກງອັນໄກ່ນີ້ແຫຼະ ແກງລວມມິດ ແກງໄກ່ພັນເທົ່າໃດ. ມາກິນເຂົ້ານຳກັນທຸກຄົນ ແກງໄກ່ໃສ່ໝາກບວບ ແລ້ວກະໃສ່ສານ ໃສ່ເຫັດຕັນ ເຫັດຫູໜູດຳ ເຫັດຫູໜູ ນີ້ແຖວຜູ້ໄທເຂົາເອີ້ນເຫັດຕັນ ຄົນລາວເອີ້ນເຫັດຫູໜູນີ້ ເຫັດຕັນ ເຫັດຕັນ. ກິນລະ ຖ່າຍດອກ ຍັງບໍ່ທັນອີ່ໝໍ້. ອ່ະ ທຽນອີກ ແຊບແຮງ ຄືນ້ຳຕາໄຫຼ. ແຕງໂມທັງກິນທັງໄຫ້ ແຊບ. ແມ່ເອົາເຫັດຕັນໄງ ບໍ່ ບໍ່ ເຫັດຕັນບໍ່? ຈັ່ງວ່າໃຫ້ຕາພານບັດນີ້ ຈັ່ງວ່າຕາພານບ້ານນາມານຳຫຼັງ ອາບາຍ ບໍ່ມີໃສ່ອີກອັນຕາພານ. ກະກິນເຂົ້າກິນນ້ຳແລ້ວ ເຮົາກະຊິໄດ້ປິດຄລິບພຽງເທົ່ານີ້ລະ. ຂໍຂອບໃຈທີ່ຕາມຮັບຊົມ. ຄລິບໜ້າພໍ້ກັນໃໝ່.